ຫ້ເລືອກເອົາໂລດ. ເລືອກມາ ເລືອກໄປ ຕົ້ນລະ 50 ກໍໄດ້. ເລືອກ ເລືອກ. ແກ່ນຳ ຕັດນຳຫັ້ນແຫຼະ. ໂດຍ ທັງແກ່ທັງຊອຍແລ້ວ. ເລືອກເອົາ ເຮົາເອົາຂອງເຮົາເອງ. ທັງລົດໄປນຳ ມີແຕ່ເອົາລົດເຂົາໃສ່. ເອົາລົດເຂົາເຕີມນ້ຳມັນ. ເທົ່າໃດກໍຕາມນະ. ທັງນ້ຳມັນ ທັງສັງ. 10 ຕົ້ນນະ ຢູ່ໃນຫັ້ນແຫຼະ ລາຄາລ້ານໜຶ່ງ 1 ລ້ານກີບຢູ່ໃນຫັ້ນ. ໄດ້ຢູ່ບໍ່? ໃຫ້ມັນໄດ້ 10 ຕົ້ນ ໃນຈຳນວນເງິນລ້ານກີບ. ບໍ່ໄດ້ເອົາຕົ້ນໃຫຍ່ເດ້ ບໍ່ໄດ້ໃຫຍ່ສ່ຳເສົາເຮືອນເດ້. ໂດຍ ໄດ້ຢູ່ສ່ຳນັ້ນ ມັນສຸກວ່າໃຫຍ່ໆ. ນີ້ເສົາກາງ. ສຳລັບຫົວນະ. ສ່ຳນັ້ນ ນີ້ສ່ຳໂຕນະ ພໍໄດ້ຢູ່. ຫັ້ນແຫຼະນະ. ອັນນີ້ສ່ຳນີ້ນີ້ ໂອ້ ບໍ່ ເຂົາຈະໄວ້ໆ ນີ້. ເອົາຕົ້ນນັ້ນແຫຼະນະ ຄັນໄດ້ຊື່ໆ ແຮງງາມ. ເອົາເສົາຊື່ໆ ເລືອກເອົາ. ນີ້ສ່ຳນີ້ພໍໄດ້ຢູ່ ສ່ຳນີ້ໃຫຍ່. ນີ້ເສົານີ້ເນາະ. ນີ້ເສົາສ່ຳນີ້ກໍໄດ້. ສ່ຳນີ້ນະ ໄດ້ຢູ່ສ່ຳນີ້. ເຕັມໃຫ້ແລ້ວເສື້ອຜ້ານະ ໃສ່ເບິ່ງດູສາຍດຽວນະ ຂອງ ເບິ່ງຄວາມ ໜາວ. ບໍ່ແມ່ນໜາວ ຫຼິ້ນນະ. ໄປນອນໄດ້ໃສ? ໄປນອນເກືອກນອນຈິ້ງໄດ້ໃສ? ມີແຕ່ຫຼິ້ນ ປຸບ ຈັກຢູ່ໃສ ຖິ້ມເກັດອັນນັ້ນ ນອນຢູ່ໃນເກັດນະ ປິ່ນໄປປິ່ນມາ ມີແຕ່ດິນໝົດເຕັມ. ອ່ະ ມັນຍືດຍາວແລ້ວພີ່ນ້ອງເອີຍເນາະ. ມີແຕ່ຊິຖ້າເບິ່ງ ເຂົາຊິມາສົ່ງຫຍັງອີກ ຫຼືວ່າ ເຂົາບໍ່ມາ. ເຂົາບໍ່ມາ ຫຼືວ່າມັນຄົບແລ້ວບໍ່ ໄດ້ຊິໂທໄປຖາມ. ແຕ່ວ່າຫີນກັບຊາຍນີ້ຢ່າງລະລົດແມ່ນບໍ່ນະ? ໂດຍ. ຫີນລົດໜຶ່ງ ຊາຍລົດໜຶ່ງ ຄືຊັ້ນ. ໂດຍ. ແລ້ວກໍຢ່າງລະເຄິ່ງອີກລົດໜຶ່ງ. ເຫັນແລ້ວວ່າຕອນເຂົາມາລົງນະ ເຫັນເນາະ. ເຫັນແຕ່ຍັງເຫຼືອລົດໜຶ່ງ. ຍັງເຫຼືອລົດໜຶ່ງ ຢ່າງລະເຄິ່ງ. ແມ່ນ. ທໍ່ກໍເອົາລົງຊອຍນຳ. ເອົາລົງຊອຍເຂົາບໍ່ມື້ເຊົ້ານະ? ໂດຍ. ຄືບໍ່ລົງຄຸ້ມເລີຍຊະ? ລົງບໍ່ໄດ້ ມັນບໍ່ຫຼາຍ. ຄົນໜ້ອຍ. ເຮົາກໍຢາກໄປສົ່ງຢູ່ພຸ້ນ ຈັກຕີນເສົານະ ສ່ຳນີ້ວ່າ ຈັກເຂົາຊິຫຍັງ. ກໍໄປສົ່ງຕີນເສົານຳ. ຍາວນີ້ ຫ້າຫົກອັນ ໂອ້ຍ ນີ້ພຸ້ນ. ເຂົາກັບມາແລ້ວນີ້. ກັບແລ້ວ ຈັກເຂົາໄປສົ່ງຢູ່ໃສຕໍ່. ແລ້ວຍັງບໍ່ກັບ. ອ່ະ ຕາມນັ້ນແຫຼະ ຂອບຄຸນ ຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນ ທັງຜູ້ໃຫຍ່ໃຈດີຝາກເສື້ອຜ້າມາໃຫ້ ແລ້ວກໍແມ່ຮັກແມ່ແພງຫັ້ນແຫຼະ ດຽວເພິ່ນອຸປະຖຳຄ້ຳຊູຊ່ວຍເຫຼືອ ກໍຄືບ່າວລາວເວົ້າຫັ້ນແຫຼະ ຄ່າອຸປະກອນນະເພິ່ນຊ່ອຍມາເບິດແລ້ວ ເຫຼືອແຕ່ຄ່າສ້າງບໍ່ມີ ບ່າວແຕງໄປຫາກັບນາງແດງເດີ ໄປທຳງານກ່ອນ. ກ່ອນສ້າງເດ້. ກ່ອນນັ້ນແຫຼະເຮີ້ຍ. ໄປທຳຢູ່ໃສ? ເຮັດຫຍັງກໍເຮັດແຫຼະເຮີ້ຍ ໄປກັດດອກກັດຫຍັງໄປກະ ເພາະມັນບໍ່ຫຼາຍ. ເອົາຫາຊາຍບໍ່? ເດ້ ປູກຜັກເດ້ ຂົນຜັກໄປຂາຍບາດນີ້. ປູກຜັກ ຖົ່ວໝາກແຕງ ຫົດຢູ່ອັນນັ້ນ ນ້ຳແພັບນະ ຫົດແລ້ວບໍ່? ຕາຍບໍ່? ເພຍໄປຢູ່ບໍ່? ຈັກ ມັນອອກທຳມະດາ ອອກທຳມະດາ. ບໍ່ຕາຍ. ຂອງຫັ້ນຄືໃສ່ໂຊພີດບໍ່? ນົບມືຂຶ້ນ. ນາງເຕັມນົບມືນຳແມ່ເຈົ້າ ເສື້ອຜ້າເຈົ້າຫັ້ນ. ຂອບຄຸນຜູ້ໃຫຍ່ໃຈດີ. ຂອບຄຸນຜູ້ໃຫຍ່ໃຈດີ. ຂອບຄຸນຜູ້ໃຫຍ່ໃຈດີ ເບິດທຸກຜູ້ທຸກຄົນ. ແມ່ຮັກ ແມ່ຮັກ ຮັກນຳ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ. ສາ ລາລາບາເພິ່ນ ລາລາບາເພິ່ນ ເອື້ອຍລາຍ ເອື້ອຍລາຍ ໃຫ້ຢູ່ດີມີແຮງ ໃຫ້ ສຸຂະພາບແຂງແຮງ ສາທຸ ພໍ່ຕາເດີ. ນີ້ແຫຼະພີ່ນ້ອງເນາະ ທາງບ້ານບ່າວແຕງ ທາງບ້ານບ່າວແຕງ ແລະ ນາງແດງ ພີ່ນ້ອງເນາະ. ແຫ່ກໍໄດ້ແລ້ວລົດໜຶ່ງ ນີ້ແຫຼະພີ່ນ້ອງເນາະ. ແຮ່ລົດໜຶ່ງ ຊາຍລົດໜຶ່ງ ແລ້ວກະບລັອກ 400 ກ້ອນບໍ ພີ່ນ້ອງ ເພິ່ນກະ ແລ້ວກະຝາຫ້ອງນ້ຳ ແລ້ວກະທໍ່ ແລ້ວກະທໍ່ ທໍ່ນີ້ກະມີສີ່ອັນເນາະ ເອີຍ ມີຫົກ ມັນຫຼົມຢູ່ບໍ່ນີ້? ບໍ່ແມ່ນຊິໄດ້ຂຸດ ນີ້ແມ່ເທ ອໍ ມັນເອົາລົງ ຄັນວ່າບໍ່ອັນນັ້ນກະຕ້ອງໄດ້ເຊາະໃໝ່ນີ້ນະ ຂ້ອຍຢ້ານມັນໄດ້ເຊາະໃໝ່ຢູ່ ເຂົາເອົາເຊືອກ ຮະ? ເອົາເຊືອກລາວລົງ ບໍ່ ແບບວ່າໂຕນັ້ນນະມັນບໍ່ອັນນັ້ນ ຢ້ານມັນບໍ່ຫຼົມທໍ່ ເທໄວ້ໄດ້ນີ້ ພື້ນເດ້ຊະ ພື້ນເດ້ບໍ່? ເອີ ລົງໄດ້ຢູ່ແລ້ວວະ ຕ້ອງຊິກ ນີ້ເດ້ ສົມມຸດວ່າລົງນະ ໂຕລົງບໍ່ເທກ ໂຕນີ້ ໂຕປາກ ບໍ່ເອົາ ໂຕລົງ ເອີ ລົງພື້ນກໍໄດ້ ແຕ່ພື້ນຂຶ້ນມານະ ໂອ້ ໂຕພື້ນບໍ່? ນີ້ເດ້ ຄິດວ່າ ນີ້ ພໍດີແຫຼະ ມາທາງນີ້ເດ້ ທາງນີ້ນັ້ນ ນີ້ ປາກລອຍນະ ນີ້ ໃຫ້ມັນໄດ້ ໃຫ້ມັນເກີນ ນີ້ ກໍໄດ້ຢູ່ ບັດທາງກາງເດ້ ມັນຊິບໍ່ໄດ້ ເຈົ້າຊິຂຸດນະ ໜ້ອຍໜຶ່ງ ໂຕນັ້ນບໍ່? ແມ່ນ ມັນສວດອອກມາເດ້ ເຈົ້າຕ້ອງໄດ້ເຊາະອອກຢູ່ແລ້ວ ເຊາະກໍໄດ້ ແບບວ່າຊິຂຸດປະມານນີ້ນະ ມັນກໍຊິ ໃຈໂຕນີ້ເນາະ ແມ່ນ ໃຈມັນນັ້ນນະ ຂ້ອຍຢ້ານມັນບໍ່ຫຼົມ ເວລາເອົາລົງ ແນວໃດເຈົ້າກໍຕ້ອງໄດ້ເຊາະໃຫ້ມັນອັນນັ້ນຢູ່ແລ້ວ ເພາະວ່າມັນຊິເອົາລົງຍາກ ແມ່ນ ໄດ້ຢູ່ບໍ່? ໄດ້ຢູ່ເນາະ ໄດ້ ນີ້ນະ ສ່ຳນີ້ເນາະ ສົມມຸດວ່າທໍ່ໜຶ່ງກໍນີ້ 50 ເຊັນ ປະມານສາມທໍ່ ເຈົ້າກວດລອງເບິ່ງດູ ສາມທໍ່ ໃຊ່ວ່າ ໂອ້ ໂຕເອງພຸ້ນ ນີ້ ບັດນີ້ ສ່ຳນີ້ແຫຼະ ແມັດໜຶ່ງ ຄັນບໍ່ເພາະມັນສູງຫຼາຍ ເຈົ້າກໍຕ້ອງໄດ້ຂຸດອີກເດ້ໜ້ອຍໜຶ່ງ ເຈົ້າຊິເອົາໂຜສູງບໍ່? ຕ້ອງເອົາຂຸດໜ້ອຍໜຶ່ງ ປະມານ ເພາະວ່າຕັກຂຶ້ນປະມານ 30 ສ່ວນໜຶ່ງພໍດີ ແມ່ນ ສ່ວນໜຶ່ງ ສ່ວນໜຶ່ງລົງທາງດິນ ນັ້ນແຫຼະ ມັນຕ້ອງເອົາລົງສ່ວນໜຶ່ງ ຖ້າຈະມີເວລາກໍວ່າຂຸດ ຕອນແລກນີ້ຕ້ອງໄດ້ມີເວລານີ້ ເພາະວ່າເຮັດ ບັດເອົາລົງແລ້ວມັນຍັງງ່າຍເຮົາ ບໍ່ແມ່ນຫຍັງດອກ ມັນກໍຊິສະດວກສະບາຍເຮົາ ໃຄກວ່າບັດເອົາລົງແລ້ວຂຸດຄິດອີກ ໂອ້ຍ ຊ້າເມື່ອຍແບບນັ້ນ ນີ້ກໍປ້າໂຕນີ້ແຂງໂຕນີ້ ເຢັນໂຕນີ້ ຈົນເວລາຂຸດນີ້ ຄືໄຟນີ້ມາໆນະ ອໍ ດິນ ຈົກເຂົ້າບໍ່ໄດ້ ຮອດພື້ນນີ້ມັນກໍອ່ອນບໍ່? ເອີ ບໍ່ໝົດຫີນໂຕນີ້ ເຮົາວ່າ ປ້າໂທ້ ລົດຈົກນີ້ຊິຈົກໄດ້ບໍ່ນີ້ ລຸກ ຂຸດຕອນໃດເບິ່ງແຕ່ໄຟມັນອອກ ມັນແປດແປດ ເພາະວ່າມັນດິນມັນເປັນອັນນັ້ນເດ້ ມັນກໍຊິແຫ້ງ ອໍ ມັນເປັນຫີນກາງຄືນ ນີ້ໂຕນີ້ນະ ໂຕນັ້ນມາ ນີ້ໂຕນີ້ ນີ້ໂຕນີ້ ນີ້ ນີ້ ໂອ້ ມັນເປັນຫີນປະສົມ ຫີນນ້ອຍຊົນ ຫີນແດງນີ້ ປະສົມຫີນ ແມ່ນ ເພາະວ່າຂຸດທີແລກມັນກໍຄືໆເດ້ເນາະ ທີແລກກໍຄືໆໜ້ອຍໜຶ່ງ ບັດຊັ້ນທີສອງ ຊັ້ນທີສອງກໍສ່ຳດິນໂຕທີແລກ ລົງໄປພຸ້ນຫວ່າ ແຮງແຂງລົງ ແຂງລົງແລ້ວ ບັດນີ້ທັງໜັກໄປນຳແລ້ວ ມັນເລິກຕາມເລິກເດ້ ບໍ່ໄຫວ ແຕ່ໃຄແນ່ ຂະໜາດສ່ຳນັ້ນກໍຍັງແລວ ຍັງແລວຢູ່ ບາງຄົນນີ້ຈົນໄດ້ຈາກ ແມ່ນຫັ້ນແລ້ວ ຂຸດບໍ່ໄດ້ເດ້ ດິນເຈົ້າຮອດໃສ ແຕ່ຮອດນີ້ບໍ່ ຕົ້ນໄມ້ນີ້ບໍ່? ໂດຍ ອໍ ແຕ່ຕົ້ນໄມ້ມາ ໄປວຽນໄປຕົ້ນໄມ້ນັ້ນ ໂດຍ ແລ້ວກໍເລາະສວນໄປພຸ້ນ ເອີ ອໍ ຈັກໝື່ນເພິ່ນຂາຍໃຫ້ເຈົ້າ? 15,000 15,000 ເຮົາ ກໍດີ ມັນເປັນຂອງເຮົາ ໂດຍ ກັບລູກກັບເມຍ ກັບລູກກັບເມຍ ເຮົາຢາກເຮັດຫຍັງກໍແລ້ວແຕ່ເຮົາ ໂດຍ ສ່ວນວ່າຍາມມັນວ່າອະນາຄົດຕໍ່ໜ້າເນາະ ຈັ່ງແນວໃດເນາະ ບາງເທື່ອກໍວ່າ ໂອ້ ດີແລ້ວນີ້ ຍາກອີກນະ ແມ່ນຫັ້ນແຫຼ້ວ ອັນນີ້ໃຄແນ່ ເຮົາບໍ່ໄດ້ຊື້ເດ້ ເຂົາກໍເວົ້າຕ່າງຫາກອີກ. ແມ່ນແລ້ວ ບໍ່ມີສິດແລ້ວ. ເຂົາຢາກໄດ້ອີກ ແມ່ນ ເຈົ້າກໍບໍ່ມີເງິນອີກ ຄືດຽວນີ້ ເປັນ ລົງເງິນກໍແສນໜຶ່ງ ສອງແສນກໍເຂົາຂາຍນະ. ເອົ້າ ສົມມຸດວ່າເຂົາບໍ່ຢາກຂາຍເນາະ. ເຂົາເວົ້າເຜື່ອໄວ້ເດ້ ເຂົາບໍ່ຢາກຂາຍ. ຄືແບບນີ້ແຫຼະ ເຈົ້າກະເປັນດິນຂອງເຈົ້າແລ້ວ ເຈົ້າຢາກເຮັດຮົ້ວເຮັດສວນ ຫຼືວ່າຊິປູກຜັກປູກຫຍ້າໃນນີ້ກະແລ້ວແຕ່ເຈົ້າ. ຄັນເຈົ້າຢາກເຮັດຮົ້ວກະເຮັດໄດ້ຄືກັນແຫຼະນີ້. ໂດຍ. ເຮັດອ້ອມໄປ ອ້ອມໄປຂອງ ຫຼັກຮົ້ວນີ້ ສົມມຸດວ່າຫາຂໍຊື້ເອົານະ ພໍໄດ້ຢູ່ນະ. ປາຍມັນນະ. ເຮົາກໍເອົາແບບຫຼັກແກ່ນໆແດ່ ຄັນວ່າຊິເຮັດ ເຈົ້າກໍເຮັດນິ່ງມັນ. ແມ່ນ ເວລາບໍ່ຢາກໃຫ້ງົວຄວາຍເຂົ້າຫັ້ນນະ ຄືແບບນີ້ເພິ່ນປ່ອຍ ມັນກໍຊິສະດວກສະບາຍ ເຮົາປູກຜັກປູກຫຍ້າມັນກໍຊິສະບາຍ. ອັນນີ້ ຄັນສົມມຸດວ່າຄັນເຈົ້າຂອງບໍ່ໄດ້ຢູ່ນີ້ ເບິ່ງມັນຫາກິນຕາມ ສົມມຸດວ່າຕອນໃດມັນແຊບໆນັ້ນ ມັນກິນໄດ້ ມັນກິນໝົດໄດ໋. ແມ່ນຫັ້ນແຫຼ້ວ ສະບູ ສະບູ ສະບາ ເອົາ ກິນໝົດ. ສົມມຸດວ່າເຈົ້າບໍ່ຢູ່ເນາະ ເຈົ້າມີຮົ້ວ ມັນກໍຊິງ່າຍອີກແບບໜຶ່ງ. ມັນກໍສະດວກສະບາຍ ແບບວ່າໄປຫັ້ນໄປນີ້ນະ ເຮົາຄາວຽກຄາງານ ເຮົາກໍ ລືມນັ້ນລືມນີ້ປະເນາະ. ງົວເຮົາກໍບໍ່ໄດ້ຄິດເປັນຫ່ວງຫຍັງ ງົວຄວາຍກໍຊິບໍ່ເຂົ້າ. ແມ່ນ ຄືແບບນີ້ແຫຼະ ຈັກໜ້ອຍມັນມາສີເສົາຫອກເສົາເຮືອນ ໄປວ່າໄປອີກແລ້ວ. ສີເສົາເຮືອນນະ ບໍ່ ໃຄແນ່ຕອນນັ້ນ ນີ້ມັນຫາກິນເຄື່ອງເຮົານີ້. ແມ່ນແຫຼະ ເຄື່ອງປູກເຄື່ອງຝັງຫັ້ນແຫຼະ. ເຄື່ອງປູກບໍ່ໄດ້ກິນ ກິນເຊື້ອກິນຫຍັງນະ. ກິນເຊື້ອອີກ. ເອົາແລ້ວ ສົມມຸດວ່າມີຫຍັງຢູ່ຫັ້ນນີ້ ສົມມຸດວ່າຫຼາຍຊະນິດເນາະ. ຕອນນັ້ນມັນຊິເຄັມໆນະ ມັນກິນໝົດ. ນັບແຕ່ກະສອບ. ອັນນີ້ບໍ່ໄດ້ເຫຼືອນະ ເຮົາວ່າ. ແຕ່ວ່າງົວຫຼືຄວາຍກິນ? ງົວກໍກິນ ຄວາຍກໍກິນ ຈັກແນວໃດ. ມັນຫິວປານນັ້ນເນາະ. ໂດຍ. ກິນໄປໝົດພີ່ນ້ອງເອີຍ. ສົມມຸດວ່າຫັ້ນປະແທ້ໆ ບໍ່ກິນອີກ. ຕົວໃດຫັ້ນແນວຢາກໄດ້ນະ ແນວໄວ້ນະ ມັນຢາກກິນ. ເຮົາວ່າພະຍາດເດ້ງົວຄວາຍ. ພະຍາດແລ້ວ. ບ່ອນໃດເຂົາ ເຂົາໃຫ້ກິນມັນບໍ່ກິນ. ບ່ອນໃດເຂົາບໍ່ໃຫ້ກິນ ກິນ. ຄືຢາກກິນຢູ່ຫັ້ນ. ເຮືອນຫຼັງຕອນນັ້ນບໍ່ໄດ້ຮື້ເລີຍເນາະ. ຮື້ແລ້ວ. ຮະ? ຮື້. ຮື້. ຢ້ານວ່າໄວ້ ເພາະວ່າລາວໄດ້ເຮືອນຄົວແລ້ວເດ້ ມັນກະງ່າຍຮື້ອອກ ມັນກະຊິບໍ່ຮົກ. ຊິບໍ່ຮົກ. ມັນກະຊິແປນເຄື່ອງຂອງ ເຮົາກະ ໂຕໃດມັນຈຳເປັນເຮົາກະເອົາໄວ້ ໂຕໃດບໍ່ຈຳເປັນເຮົາກະບໍ່ເອົາ. ຖິ້ມ ໂຈດຖິ້ມໝົດ. ມັນຍັງຊິໄດ້ແປນແບບວ່າ ເສື້ອຜ້າໜ້າແພເຮົາກະ ໂຕດີໆເຮົາກະມາໄວ້ໃນຫ້ອງ ໂຕມັນທຳມະດາເຮົາກະໄວ້ຂ້າງນອກ ແບບວ່າໄວ້ໃຊ້ເພື່ອເຮົາບໍ່ຢູ່ເດ້. ສົມມຸດວ່າມີຄົນຂຶ້ນມາ. ແມ່ນອີ່ຫຼີ ໂຕນັ້ນນະ ສົມມຸດວ່າຂອງຫຼາຍໆນີ້ ໂຕໃດມັນງາມເນາະ. ເຂົາໄປດີ ເສື້ອຜ້ານີ້ນະ. ອໍ ເຂົາເຄີຍລັກ ເຄີຍໄດ້ຍິນຂ່າວບໍ່ວ່າເຂົາລັກໄປ? ໄດ້ຍິນຂ່າວຢູ່ໃສກໍໄດ້ຍິນ ອັນນີ້ກໍໄດ້. ແບບວ່າມັນໂຕດີໆ ແມ່ນແບບວ່າ ໂຕດີໆ ເສື້ອນີ້ ເສື້ອນີ້ເນາະ ໂຕໃໝ່ໆເນາະ. ແບບໃໝ່ນີ້ ດຽວນີ້ລາຄາແສນປາຍນີ້ແຫຼະ 150,000 160,000 170,000 ໂຕນີ້ກໍ ເຂົາໄປຂາຍໂຕລະ 10 ພັນ 20 ພັນກໍເປັນຫຍັງ ຂອງຟຣີ. ຄືວ່າມັນຫຼາຍຢູ່ ຫຼາຍຊົງ ຫຼາຍເສື້ອ ຫຼາຍແນວເລືອກຢູ່. ເອົ້າ ເຂົາກໍເອົາໝົດໂຕນັ້ນໄປໃຫ້ເຂົາເລືອກ. ເຂົາວ່າໂຕໃດຖືກໃຈເອົາ ລາຄາເທົ່ານີ້. ໂອ້ ຜູ້ຊື້ນັ້ນແຮງກະດັງ. ລັກອີ່ຫຼີເລື່ອງລັກ. ເສື້ອຜ້ານີ້ເຂົາມັກ ເຂົາມັກແຕ່ສິ້ນ ສິ້ນໃໝ່ເທົ່າໃດກໍເຂົາບໍ່ເອົາ. ອໍ ສິ້ນນະເຂົາບໍ່ເອົາ. ໂດຍ. ຖ້າເປັນເສື້ອເປັນຊົງນີ້ເອົາໝົດ. ມັນໂຕໃດຖືກໃຈນະ ຖືກຕານະ. ໂອເຄໂລດ ມືສອງກໍຄະແນນວ່າງາມແລ້ວ ໂອເຄ. ເອົາໄປໝົດຕິ. ສ່ຳມືໜຶ່ງຢູ່ນັ້ນແຫຼະ. ນີ້ແຫຼະ ໂຕໃດມັນງາມນະ ວ່າຜູ້ເກົ່າດິ ສະໄໝນະ. ຄັນວ່າຖ້ວມຢູ່ບໍ່ ເວລາໜ້າຝົນນີ້ ນ້ຳມັນຖ້ວມບໍ່? ບໍ່ມີບໍ່? ໄຄຢູ່ ມັນບໍ່ມີ ເຮົາກໍຍັງໄວ້ເຄື່ອງໄວ້ຂອງໄດ້. ເວລານີ້ແຫຼະ ເວລາໄວ້ຫັດໄວ້ໄມ້ໄວ້ຕອກ ຫຼືວ່າມີແນວໄວ້ ເຮົາກໍໄວ້ໄປ ໂຕທີ່ວ່າມັນບໍ່ຄ່ອຍຈຳເປັນປານໃດຫັ້ນນະ. ເລື່ອງໄມ້ນີ້ ຄັນສົມມຸດວ່າຫັ້ນ ຢ່າໄວ້ຂ້າງຫຼັງເຮືອນນີ້ ຕ້ອງໄດ້ເອົາໄມ້ມູນ. ວ່າຈັ່ງໃດເພິ່ນກໍເຮັດຫ້ອງນ້ຳຫ້ອງຫຍັງກັນໝົດເດ້. ມັນກໍບໍ່ ວ່າຈະໄມ້ການໄປການມານະ ໃຫ້ປວກກິນນະ. ມີແຕ່ປວກນັ້ນແຫຼະ. ໂອ້ ປວກມັນຫຼາຍ. ສົມມຸດວ່າເອົາໄວ້ໃນຂີ້ດິນນະ ບໍ່ກິນນະ. ເລື່ອງນ້ຳບໍ່ມີ ແຕ່ບໍ່ມີປວກມັນກິນຈົນເບິດເວີຍ. ປວກກິນປວກຫຍັງ. ມີດອກນ້ຳແບບ ໄປຫາ ຕອນຕົກ ໄປຫາກິນຫຍັງຄູ່ມື້ ສົມມຸດວ່າໜ້ານີ້ນະ? ບາງເທື່ອກໍຫາປາ ບາງເທື່ອກໍຫາຊ້ອນປາກຸ້ງ. ໄດ້ຢູ່ບໍ່ຊ້ອນກຸ້ງ? ພໍໄດ້ກິນ ພໍໄດ້ກິນ. ບາງເທື່ອກໍຊ່ຳນີ້ ກອບໜຶ່ງ. ໄປຜູ້ດຽວບໍ່ ຫຼືວ່າໄປກັບໝູ່? ບາງເທື່ອກໍກັບໝູ່ ບາງເທື່ອກໍໄປຜູ້ ຫາຫຍັງ ບາງເທື່ອຫາໜູຫາຫຍັງ. ພໍໄດ້ເນາະ. ພໍໄດ້ກິນ. ພໍໄດ້ກິນ. ຄັນມື້ໃດມັນໝານ ມື້ໃດມັນໝານ ກິນໝາກພິກຄືເກົ່າ. ກິນໝາກພິກຄືເກົ່າ. ບາງເທື່ອໄດ້ເຮັດທານເຮັດຫຍັງ ຊື້ກິນ ກໍມາຫາຍເລີຍ. ພໍໄດ້ຊື້ເນາະ. ພໍໄດ້ຊື້ໃຫ້ລູກໃຫ້ເຕົ້າ ເຮັດທານເຮັດຫຍັງ. ມີແຕ່ຫາແບບນີ້ແຫຼະ. ມັນບໍ່ພໍຊິວ່າໄດ້ເປັນກ້ອນເປັນອັນນັ້ນເນາະ. ເຮັດຫຍັງບໍ່ໄດ້. ດີ ເຮັດໂຕນີ້. ມັນບໍ່ ເອົ້າ ເຮັດນະ ຍັງມີຖ່ານຢູ່ບໍ່ໃນເຕົາ ຫຼືວ່າເອົາອອກມາແລ້ວ? ເອົາອອກມາແລ້ວ. ໄດ້ຈັກສອບໃນຕອນນັ້ນ? 13 ສອບ. 13. ແລ້ວອ້າຍນີ້ ບ່າວລາວເໜືອເມືອກະລາວຊື້ຫົກສອບ ສອບໃຫຍ່ເດ້ ສອບ 41 ໃສ່ໃຫ້ລາວສອບ 41 ສອບໃຫຍ່. ລາວຢາກດັງເອງ. ໂອ້ ເອົາໃຫ້ໝົດ. ແມ່ນຫັ້ນແຫຼະຜູ້ ອັນນີ້ມີແຕ່ສວນວິກກັບດິນເຂົາໄດ໋ເນາະ. ສວນວິກນີ້ກວ້າງບໍ່? ສວນວິກນີ້ບໍ່? ສວນວິກ ບໍ່ ແຕ່ໂຕນີ້ຮອດ ນີ້ ຈົນໝົດເລີຍ ເບິ່ງຄືນ້ຳນີ້ ເບິ່ງນີ້ ດຶງຂຽວໆນີ້. ໂອ້ ທັງຕົ້ນໄມ້ນີ້ ຄັນແມ່ນອັນນີ້ກໍໄກຮອດຜູ້ສຸດພຸ້ນ. ຫັ້ນສຸດວ່າເບິ່ງສີຂຽວໆນັ້ນແມ່ນແລ້ວ. ໂອ້ ຫັ້ນບໍ່ໄດ້ປາວິກ ເຫັນໂລດນີ້ ກົກໄມ້ດຳໆ. ບ່ອນໃດປາວິກນັ້ນສຸດເລີຍ ເບິ່ງອັນຂຽວ ແປວ່າເຂົາຕັດປີນີ້ບໍ່ ອັນນີ້ນະ ຫຼືວ່າຕັດດົນແລ້ວ? ປະມານປີປາຍ. ອໍ ອັນນີ້ແປວ່າລູກມັນເນາະ. ເຂົາປູກໃໝ່ເດ້. ປູກໃໝ່ ແປວ່າເຂົາຕັດແລ້ວເຂົາດຸດອອກບໍ່? ຕອນເຂົາຕັດທີແລກນະ ບໍ່ໄດ້ດຸດນະ ສຸດວ່າອະນາໄມຕໍມັນເດ້. ຕໍມັນກໍຄັກໄດ໋ ແລ້ວມັນກໍຊິປົ່ງຂຶ້ນ ມັນປົ່ງຂຶ້ນແຮງຫຼາຍ ແຮງງາມກວ່າເກົ່າ ກິນແຮງໄດ້ຫຼາຍອີກ. ແຕ່ລະຕົ້ນນະສອງສາມອັນ ເຂົາຕັດຖິ້ມໝົດ. ເອົາໜໍ່ໄມ້ ແຕ່ມັນອອກນະ ໂອ້ 10 ພຸ້ນນະ. 10 ແລ້ວເຂົາກໍຊິຕັດເອົາຈົ່ງໄວ້ຈັກຕົ້ນສ່ວນຫຼາຍ? ບາງເທື່ອສາມ ສອງ ຈົນໜັກຫຼາຍ. ແລ້ວກໍໃສ່ພວກໃສ່ປຸຍມັນບໍ່? ໂອ້ ແຮງກວ່າທີ່ປູກໄມ້ ປູກຕົວປູກນີ້. ຕໍ່ເຂົາຕັດນັ້ນລະ. ງາມຂະໜາດໃຫຍ່ກໍໃຫຍ່ ໃສ່ຫືດໃສ່ຢາ ແຮງລາວໄດ້ກຳໄລ. ໂອ້ ສວນວິກ ຄວາຍ ເມືອງ ແມ່ນຫັ້ນແລ້ວ ມັນສູງຢູ່ເນາະ ນີ້ເບິ່ງ ສ່ຳໄມ້ຫຍັງ ໄມ້ສາບ ທຳມະຊາດນີ້ ຊ່ຳນີ້ເຂົາກໍຕັດແລ້ວເນາະ ປະມານ ນີ້ ຊ່ຳນີ້ກໍຕັດນີ້ ຊ່ຳໄມ້ ຊ່ຳນີ້ ຕັດ ໂອ້ ໄດ້ຫຼາຍທ່ອນຢູ່ເດ້ ບາງເທື່ອກໍສາມທ່ອນ ສີ່ທ່ອນ. ເຂົາຈ້າງຄົນຕັດບໍ່ ຫຼືວ່າເອົາລົດຕັດສ່ວນຫຼາຍ? ບໍ່ມີລົດ ມີແຕ່ເອົາຄົນນີ້. ຄົນແລ້ວກໍຕັດ ຕັດແລ້ວກອງ ກອງໄວ້ວ່າເທົ່າໃດເທົ່າໃດກໍວ່າຈ້າງເນາະ. ສຸດວ່າກອງນະ ນ້ຳມັນເຈົ້າ ຈັກເຈົ້າ ອີຫຍັງກໍເຈົ້າໝົດ ເຂົາມີແຕ່ໄລ່ເອົາເປັນກອງ. ມັນກໍ ມັນຄຸ້ມຄ່າຢູ່ບໍ່? ບາງເທື່ອຄຸ້ມ ບາງເທື່ອບໍ່ໄດ້ຄຸ້ມ ມັນໜັກເກີນໄປ. ບໍ່ແມ່ນເບົານະ ແມ່ວິນະ ປາຊິຮອດກອງໜຶ່ງນີ້ ຊ່ຳນີ້ ຊ່ຳນີ້ ສູງນະ ຈັກແສນຊ່ຳນີ້ ຊ່ຳນີ້ແລ້ວ ຫັ້ນຕົວໃດມັນກອງສີ່ ສຸດວ່າບໍ່ມີດອກ ກອງສີ່ຫຼ່ຽມນະ ສີ່ໜຶ່ງໆ ແບບນັ້ນນະ ຈຸ່ມໆ ຄືເຕົານະ. ກະຊ່ຳນີ້ແຫຼະ ຄວາມສູງ. ເບິ່ງໄປເບິ່ງມາ ເອີ ສ່ຳນີ້ແຫຼະ. ແມ່ນຢູ່ຫັ້ນ ເຈົ້າເອົາແມັດໃສ່ກາດໃສ່ໄມ້ນີ້ແບບນີ້ ຂຸດສີແຈນະ. ຄັນແບບນັ້ນນະ ແມັດໜຶ່ງ ພໍດີເລີຍ. ທັງຍາວອີກ ກໍແມ່ນ ທັງກວ້າງນີ້ແມ່ນແມັດໜຶ່ງເນາະ. ທັງຍາວເດ້ຊະ ໄມ້ ຍາວນະ ແມັດ ໄມ້ຍາວນີ້ຍາວເຕີບນະ ແມັດ 2 ແມັດປາຍ 2 ແມັດກວ່າພຸ້ນ. ໂອ້ 2 ແມັດ 50 ປາດ 2 ແມັດ 80 ເກືອບຊິຮອດ 3 ແມັດ. ສົມມຸດວ່າ ຄວາມຍາວ ໄມ້ວິກນະ ໄມ້ວິກໄດ້ຍາວນະ. ສົມມຸດວ່າກອງນະ ແມັດໜຶ່ງ ກອງເທົ່າໃດເຂົາໄລ່ ບໍ່ໄດ້ໄລ່ເປັນກອງ ເຂົາໄລ່ເປັນແບບແມັດ 80 ເລີຍນະ. ກອງ ຕໍ່ໂຕນເຂົາວ່າ ໂຕນໜຶ່ງ ໂຕນໜຶ່ງເຂົາໃຫ້ຈັກແສນສ່ວນຫຼາຍ? ໂຕນລະ ຊ່ວງຫັ້ນ 80 ດຽວນີ້ເທົ່າໃດ? ພໍດີບໍ່ຄຸ້ມຄ່າບໍ່. ບັດນ້ຳມັນກໍຂອງເຮົາ ດຽວວ່າຂອງເຂົາ ນ້ຳມັນນີ້ຂອງເຮົາ ສົມມຸດວ່າ ຈັກກໍ ຂອງເຮົາ ບໍ່ຄຸ້ມຄ່າ ວ່າ ຫາກບໍ່ມີແນວເຮັດກໍເລີຍໄປເຮັດເນາະ. ແຖວບ້ານນີ້ມີແຕ່ເສຍເຂົາກໍໄດ້. ເອົາ ເຈົ້າເບີກເງິນບໍລິສັດເນາະ ບໍລິສັດນີ້ມັນເຊັນພໍ່ບ້ານຂ້າງໃນ. ເຈົ້າບໍ່ໃຫ້ມັນມາຈັບ ອ້າວ ຕາຍເນາະ. ເອົາເລີຍ ແບບນີ້ກໍບໍ່ ແບບນີ້ກໍບໍ່ໄຫວ. ຄືວ່າບາງຄົນນີ້ຕັດບໍ່ເຂົ້າໃຈເນາະ ວ່າຊື້ນ້ຳມັນໃນເທົ່ານັ້ນເທົ່ານີ້ ໂອ້ຍ ເຫຼືອແລ້ວ ລາວວ່າ. ຕອນສຸດທ້າຍບໍ່ພໍ ຈະຂາດທຶນ. ຍັງເຫິງ ຫົວຊິພໍໄມ້ ຂະໜາດເຂົາຕັດນັ້ນຈົນສະຊາຍນີ້ ນີ້ຄືໄມ້ນີ້. ບາງເທື່ອໄດ້ກອງໜຶ່ງ ເທື່ອສອງກອງ ອ້າວ ຄິດວ່າຊິເຫຼືອ ບໍ່ເຫຼືອຊ້ຳ. ໄມ້ນະມັນບໍ່ເບົາ ຄວາມຫຼາຍ. ເຈົ້າໝົດນ້ຳມັນເທົ່າໃດແລ້ວຢູ່ຫັ້ນນະ ທັງຕັດນະ. ແມ່ນຫັ້ນແລ້ວ ໜຶ່ງນ້ຳມັນ ສອງເຄື່ອງນີ້ ໂສ້ນະ ໂສ້ເຄື່ອງ. ຮູ້ຈັກນະ. ອ້າວ ບັດຕັດ ສົມມຸດວ່າຕົ້ນວິກຕົ້ນໜຶ່ງນີ້ ນ້ຳມັນໝົດບໍ່ຖັງໜຶ່ງອະ? ເຈົ້າຜູ້ເຄີຍເຮັດນະ. ບໍ່ເບິດ. ບໍ່ໝົດ ປະມານຈັກຕົ້ນ? ໃສ່ລິດໜຶ່ງນະ ເທື່ອໜຶ່ງ ອາເກະສອງເທື່ອ ສອງເທື່ອນີ້ ໄດ້ຢູ່ໄດ້ປະມານສອງກອງນະ. ໄດ້ສອງກອງ ສອງໂຕນ. ສອງໂຕນ ຄັນສົມມຸດວ່າ 80 ພັນກໍ 160,000. ແລ້ວກໍສ່ຳນັ້ນ 160,000 ຕອນນັ້ນນະ ນ້ຳມັນ 10 ພັນ ລິດໜຶ່ງ 12 ພັນ. 160,000 ມັນກໍຄຸ້ມບໍ່? ມັນກໍສຳລັບ ບໍ່ໄດ້ຄຸ້ມ ເພາະວ່າ ມັນບໍ່ຄຸ້ມແລ້ວ ສຳລັບເຮົາບໍ່ມີກໍເຮັດໄປ ພໍໄດ້ຊື້. ບາງເທື່ອນີ້ອີງຕາມຜູ້ໃດຂະຫຍັນເນາະ. ຕັດໄປນຳນະ ບາງເທື່ອໄດ້ ພໍແກ້ໄຂນະ. ວ່າຊະ ແຕ່ວ່າແຮງເຮົານີ້ຈົນບໍ່ໄດ້ເລີຍ ຄ່າແຮງ ບໍ່ໄດ້ແລ້ວ ເມື່ອຍ. ບໍ່ໄດ້ແລ້ວ ມີແຕ່ຄ່າຈັກນັ້ນນະ. ເຫຼືອຢູ່ ເຫຼືອພໍດີ ແສນໜຶ່ງ ສອງແສນ ຊິພໍເທົ່າໃດ? ແຮງເຮົາກໍໝົດຫຼາຍເຕີບເລີຍ ເຂົ້າກໍເຂົ້າເຮົາ ຂອງກິນກໍຂອງກິນເຮົາ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍເນາະ ຂໍໂທດຂໍອະໄພ ວ່າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ແມ່ໆ FC ເນາະ ທີ່ເຂົ້າມາດູມາຊົມຊ່ອງໝໍຈ່ອຍ Channel. ຄລິບນີ້ໝໍຈ່ອຍຂໍຈົບຄລິບລົງພຽງເທົ່ານີ້. ສະຫວັດດີ ແລະ ສະບາຍດີ ສະບາຍດີ.